ກັບຕື່ນ ຄັນວ່າສະຕິບໍ່ດີແນ່ ພາກັນເປັນບ້າເບິດ ຮະ ຫ້າຄົນ ບາດນີ້ຫ້າຄົນບໍ່ ລົງສາມ ຂີ່ເຮືອຜູ້ໜຶ່ງ ຂີ່ໂຟມ ແກງໂຟມໃຫ້ໝູ່ນະ ເວລາຖືໂຟມ ເວລາຂຶ້ນ ປາຫຍັງກໍຂ້ອຍມາ ບໍ່ພັນແກງໂຟມໃຫ້ ໂອ້ ປາສັງເຂົາຊິຍ້າຍບ້ານ ໂອ້ຍ ຈົນເມື່ອຍ ໄປ ມັນຜູກເອົາເອງ ໄປ ໄປ ມັນຍ່າງແລ້ວ ໄປ ເພື່ອອື່ນແລ້ວຊິມາ ໄດ້ ຕົວນີ້ອາດຈະຂີ່ລົດໃຫຍ່ ຂີ່ລົດໃຫຍ່ ມັນບໍ່ຫົກບໍ່ ກໍບໍ່ເປັນຕາຢ້ານ ມັນເລິກ ມັນເລິກ ອັນນັ້ນຄັນວ່ານ້ຳໄຫຼ ເຮົາກໍຍັງຄິດວ່າມັນປັ່ນເຂົ້າ ບໍ່ໄດ້ໄຫຼຢູ່ ບໍ່ໄດ້ ໄຫຼ ບໍ່ໄດ້ໄຫຼ ບໍ່ໄດ້ຫຍັງ ຈາກເທິງຊິໄຫຼນີ້ ແລ້ວກໍເຂົ້າກັນແຫຼະ ອອກບໍ່ໄດ້ ມັນແຫຼະເນາະ ບໍ່ຢາກທາງອອກເນາະ ມີແຕ່ວ່າ ຄັນວ່າເປັນອາທິດແລ້ວ ຄົນເຮົາມຸດປ່ານີ້ບໍ່ຈັກທາງອອກນີ້ ເຂົ້າໄປສ່ຳໜຶ່ງ ບໍ່ຕ້ອງມີສະຕິອອກມານະເນາະ ເປັນດອກຊິບືດໄປ ເລີຍ ໜຶ່ງປິ່ນປາກມາພີ້ໄດ້ພໍ ໜຶ່ງປິ່ນປາກໄປ ແຕ່ຂ້ອຍບໍ່ຫັນເຂົາວ່າມຸດຢູ່ ເຂົາກໍໄປລະວ່າລະໄດ້ ແລ້ວກໍດຶງກັນອອກ ບໍ່ຫັນດອກ ໃຜຊິໄປຫັນ ເຈົ້າມຸດເບິ່ງຫັ້ນ ເຈົ້າເກັ່ງນະ ບໍ່ໄດ້ຍິນຂ່າວເຈົ້າມຸດທາງເກັ່ງ ເອີຍ ມຸດນ້ຳຕະຕື້ນ ບໍ່ຢ້ານດອກ ດີໆ ຕະລຶງ ຢ້ານລຶກ ຢ້ານໄປດຽວ ຢ້ານມັນມາ ນີ້ ນີ້ ຢູ່ນີ້ ມັນເນາະ ມັນນີ້ເນາະ ດຽວມັນຊັດຂຶ້ນມາໃສ່ປາກຮ່ອງໂຕນີ້ ຈັກ ເຂົາເປັນມິດຕະພາບ ເປັນພັກ ເປັນພັກ ບໍ່ໄດ້ ສັງເກດ ໃຫ້ເຮົາເຮັດເປັນບາລານ ແລ້ວກໍຊັດຂຶ້ນເທິງເລີຍ ຊິລົງ ຊິລົງ ໃຫ້ເຮົາເຮັດເປັນບາລານ ມັນຈະຮູ້ ວ່າຊັດຂຶ້ນໄປຫານ້ອງດາວ ໃຜຈັກ ບໍ່ມີ ມີແຕ່ມັນກໍລົງໄປລົງແຍ່ ຊິເວົ້າວ່າບໍ່ຮອດເນາະ ບໍ່ແມ່ນຮອດບໍ່ ມັນຜູກຄວາຍບໍ່ລະ ໂອ້ຍ ຮອດເບິດແລ້ວ ຜູກຄວາຍໃສ່ນ້ຳ ກິນນ້ຳທີ່ຄວາຍ ຮອດນ້ອງເຈົ້າ ເຮີ້ຍ ຄວາຍແທ້ ຂອງແທ້ ໄປຄິດໃສ່ດິນດົມຢູ່ພະມ້າຍັງ ຮອດນ້ອງເຈົ້າ ເຮົາຍັງຂຸ້ນ ນ້ຳບາດານຂຸ້ນ ບໍ່ແນ່ໄດ້ຖ້ຳເນາະ ມັນເປັນພູໃດແຖວນີ້ ມັນສອດໃສ່ ເບິ່ງຂ່າວ ນ້ອງດາວກໍມີ ຢູ່ພະມ້າ ຢູ່ໄທ ເອີຍ ອາຈານນີ້ມາເປົ່າເອົາຊັບຢູ່ນີ້ຍັງບໍ່ເຫຼືອ ຍັງລອຍໂກ ເອີຍ ບໍ່ໄດ້ລອຍ ແຕ່ວ່າຕໍ່ສົບເມືອ ໄປ ໄປ ນີ້ຢູ່ໂຊກນີ້ ຈົນວ່າເອົາສົບເມືອ ລົດເອົາຂ່າວແລ້ວໄປສົ່ງ ໂອ້ຍ 700,000 ສະໄໝບໍ່ຫັນ ລອຍໂກ ໃນບາດເຮົາສອງສາມຄັນ ຈົນຕາຍ ຈົນຕາຍ ຈົນຕາຍຫຍັງວະ ລົດຈັນແກ້ວ ເປັນອາຈານຕາຍຄລໍ ຈ້າງ ບໍ່ໄດ້ 700,000 ໄປສົ່ງສົບ ຊິວ່າແນວໃດ ໄປແຕ່ເຊົ້າເນາະເວີຍ ໄປວ່າໝູ່ເອົາປົກໄວ້ໃຫ້ຄືນອນ ໃຫ້ໝູ່ວ່າໝໍນັ້ນຄືວ່າບໍ່ຕື່ນ ຮອດນາປົງ ຄືໃກ້ນາປົງຫັ້ນ ເນົາ ໝູ່ວ່າ ໂອ້ຍ ໝໍນີ້ມັນເມົາ ຂະໜາດວ່າ 2-3 ແມັດ ຫຼາຍເດີ ຄັນວ່າມັນກາຍຫົວໜ້ອຍໜຶ່ງນີ້ເລິກເຕີບ ເວົ້າໄປແລ້ວ ເວົ້າເລື່ອງປາເຕັມໃນຫັ້ນ ມັນເປັນຖ້ຳມັນຢູ່ແລ້ວ ແຕ່ວ່າລົງ 8 ແມັດ ສົມມຸດວ່າ ເຂົ້າໄປຖ້ຳ 8 ແມັດ 16 ແມັດ ຈະໄປບໍ່ມາ ຈະບໍ່ຕາຍເດ້. ມັນຖືກແລ້ວ ບໍ່ກັນບໍ່ມາ ມັນມາລົງ ໂອ້ ມັນເຈີ ເຈີແລ້ວ ມາໝົດ ບໍ່ແລ້ວ ມັນເຈີ ເຈີແລ້ວບໍ່ມີ ມັນເມືອບ້ານ ມື້ວານຂອງໂຕລົງເມືອບ້ານ ເມືອບໍ່ໄດ້. ກາບທັກທາຍສະບາຍດີອີກເທື່ອພີ່ນ້ອງ ມື້ນີ້ກໍມາພົບພໍ້ກັນໃນ EP ລ່າສຸດເນາະ EP ສຸດທ້າຍວ່າຊັ້ນຊະ ກະໄດ້ເສັດສິ້ນວ່າຊັ້ນຊະ ການຄົ້ນຫາຍົກເລີກທັງເບິດເລີຍພີ່ນ້ອງ. ໄດ້ຍິນຂ່າວວ່າ ອັນໜ່ວຍກູ້ຊີບ ໜ່ວຍນັກດຳນ້ຳມາຈາກຝັ່ງໄທ ກະລ່າສຸດກະໄດ້ຍົກເລີກໄປ ຈົບວ່າຊັ້ນຊະ ຍົກເລີກເບິດແລ້ວພີ່ນ້ອງ ເອົາຂອງເອົາເຄື່ອງຂອງຂຶ້ນເບິດ ຄົນກະກັບໃກ້ຊິເບິດແລ້ວແຫຼະເນາະ ຍັງບໍ່ຫຼາຍດອກ ເພາະວ່າ ນີ້ ຍັງແຕ່ອັນນີ້ເພິ່ນ ຖ້າເບິ່ງເລັກໆນ້ອຍໆເນາະພີ່ນ້ອງ ຍັງປະມານ 10 ກວ່າຄົນນີ້ແຫຼະ ຈາກຄົນ 100 200 ຄົນ ກໍຖືວ່າກັບໄປເກືອບເບິດແຫຼະ ຍັງສ່ວນໜ້ອຍວ່າຊັ້ນຊະ. ກັບຝັ່ງນັ້ນກໍສ່ວນໜ້ອຍເນາະ ກໍຄືອັບເດດລ່າສຸດກໍຄື ຈົບສິ້ນພີ່ນ້ອງ ການຄົ້ນຫາຮ່າງໄຮ້ວິນຍານຂອງນາຍທະຫານຜູ້ໜຶ່ງພີ່ນ້ອງເນາະ ທີ່ເສຍຊີວິດ ກໍຄືຜູ້ທີ່ເສຍຊີວິດນີ້ແມ່ນເປັນນາຍທະຫານເນາະ ຈາກບ້ານໜອງໂພພີ່ນ້ອງ ຄ້າຍໜອງໂພ ບ້ານໜອງໂພ ເມືອງວາປີເນາະ ແຂວງສາລະວັນເຮົາ ຢູ່ທີ່ອັນນີ້ ເສຍຊີວິດຢູ່ທີ່ອັນເຂດບ້ານນາບົງ ຫຼືວ່າລະຫວ່າງບ້ານນາບົງກັບບຶງຂາມພີ່ນ້ອງ. ກະໄດ້ຍົກເລີກເບິດທຸກຊ່ອງທາງເນາະ ກ່ຽວກັບການຄົ້ນຫາ ຂົນເຄື່ອງຂຶ້ນເບິດແລ້ວພີ່ນ້ອງ ກະຕົກນ້ຳໄມ້ອີ່ຫຍັງ ເອົາເຄື່ອງຂອງເມືອເບິດແລ້ວແຫຼະ ເຫັນບໍ່ນີ້ ຍັງແຕ່ຈຸດນັ້ນແຫຼະ ຍັງແຕ່ໄມ້ ເຫັນບໍ່ ໄມ້ເຂົາຜູກໄວ້ ຍັງແຕ່ສ່ຳນັ້ນເນາະ ຄື ເຂົາໃຫ້ຮັບປະກັນຄວາມເປັນຂອງເຂົາເນາະ ພີ່ນ້ອງເນາະ ຄັນວ່າຝັ່ງໄທມາກະ ເຂົາກໍເລີຍບໍ່ຮັບປະກັນຫັ້ນນະ ເພາະວ່າເຂົາຊິຈ້າງນັກປະດານ້ຳມາຝັ່ງໄທ ຈ້າງມາປະມານ ເຂົາວ່າຈ້າງມາ 70,000 ກໍຕົກລົງກັນແລ້ວ ແຕ່ວ່າທາງຝັ່ງໄທເຂົາກໍຢາກໃຫ້ຮັບປະກັນເນາະ ແຕ່ວ່າເກີດອີ່ຫຍັງຂຶ້ນມາ ເຂົາກໍໃຫ້ຮັບປະກັນຂອງການເປັນຢູ່ ຫຼືວ່າຊີວິດຂອງເຂົານະ. ທາງນີ້ກໍເລີຍບໍ່ຮັບເນາະ ກໍເລີຍໄດ້ຍົກເລີກທັງເບິດເລີຍເນາະ. ຝັ່ງລາວເຮົາກໍຍົກເລີກເບິດເລີຍເນາະ ກໍຄືຈົບພີ່ນ້ອງ ຈົບ ບໍ່ມີການປະດານ້ຳຫາ ບໍ່ມີການຄົ້ນຫາອີກຕໍ່ໄປເນາະ ກໍຈົບສິ້ນຢູ່ນີ້ແຫຼະ. ເຂົາໃຫ້ຂຶ້ນເມືອເບິດເລີຍພີ່ນ້ອງ ກໍຄືຕໍ່ໄປກໍອາດຈະມີແຕ່ຍາດຕິພີ່ນ້ອງເຂົາ ໝູ່ພວກເຂົາບາງສ່ວນເນາະ ທີ່ຊິມາເລາະເບິ່ງບາງເວລາເນາະ ບາງມື້ບາງເວລາເນາະ ເພື່ອວ່າຢ້ານມີຊາກສົບ ຫຼືວ່າມີຮ່າງຂອງຜູ້ເສຍນັ້ນ ອາດຈະຟູຂຶ້ນມາເນາະ. ອັນນີ້ປາຕິຫານ ປາຕິຫານໄດ້ຄືກັນພີ່ນ້ອງເນາະ ວ່າບໍ່ໄດ້ຄືກັນເນາະ ມັນກະເປັນໄປໄດ້ເບິດທຸກຢ່າງວ່າຊັ້ນຊະ. ຖ້ຳ ເຂົາຍອມຖ້ຳເນາະພີ່ນ້ອງ ຝັ່ງໄທເຂົາກໍຖາມຂໍ້ມູນເນາະ ເຂົາບໍ່ຢາກມາຍ້ອນວ່າຖ້ຳພີ່ນ້ອງ ຖ້ຳນ້ຳເລິກ ແລ້ວເຂົາຢ້ານວ່າຊັ້ນຊະ ທັງເຂົາ ເຂົາກໍຢ້ານ ເຂົາກໍບໍ່ກ້າຄືມ່ວນ. ຕົກລົງກັນ ຖ້າວ່າມາແລ້ວເຮັດອີ່ຫຍັງບໍ່ໄດ້ເນາະ ກະເຂົາກໍຂໍ 45,000 ຖ້າວ່າມາແລ້ວໄດ້ຮ່າງຂຶ້ນມາ ເຂົາກໍຂໍ 70,000 ເນາະພີ່ນ້ອງ ກະຕົກລົງກັນ ແຕ່ວ່າເຂົາວ່າໃຫ້ຮັບປະກັນ ທາງເຂົາກໍເລີຍ ທາງນີ້ບໍ່ຮັບປະກັນ ກໍເລີຍຍົກເລີກໄປພີ່ນ້ອງ ຈົບ. ອັບເດດລ່າສຸດພີ່ນ້ອງ ຈົບສິ້ນ. ຜູ້ໃດອັນປາກຫ້ອງ ນ້ອງດາວ ນ້ອງອີ່ຫຍັງ ອັນນີ້ຄືປາກຫ້ອງໜອງໄຊພຸ້ນນີ້ ປາກຫ້ອງທີ່ໄຫຼມາຈາກບ້ານໜອງໄຊພີ່ນ້ອງ. ອັນນີ້ກໍຄືຄັນຫີນ ເອີ້ນວ່າຄັນບ້ານໜອງໄຊ ຄັນຫ້ອງໜອງໄຊພີ່ນ້ອງ ບໍ່ແມ່ນແກ້ງເນາະ ເພາະວ່າມັນໄປຮອດແຕ່ຫັ້ນພີ່ນ້ອງ ແລ້ວກໍອີກສ່ວນໜຶ່ງກໍເປັນນ້ຳໄຫຼເລີຍ ບໍ່ມີຫີນ ບໍ່ມີແກ້ງເນາະ ເຂົາເອີ້ນຄັນ. ຕາມທີ່ເຂົາໃຫ້ຂໍ້ມູນມາວ່າຖ້ຳນັ້ນເປັນແບບເປັນຂຸມ ເປັນກົ້ນຫອຍນະພີ່ນ້ອງ ມີສອງຖ້ຳ ຖ້ຳນ້ອຍຖ້ຳໃຫຍ່ ແຕ່ວ່າກົ້ນມັນນະລວງໃສ່ກັນເນາະ. ກະທັກທາຍສະບາຍດີອີກເທື່ອໜຶ່ງພີ່ນ້ອງ ກະຕາມທີ່ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມໄປໃນຄລິບເນາະພີ່ນ້ອງ ອາດຈະບໍ່ລະອຽດ ແລ້ວກະບໍ່ຄົບຖ້ວນເນາະ ເພາະວ່າຖ່າຍໄດ້ສ່ຳຖ່າຍຫັ້ນແຫຼະ ເພາະວ່າຕາມທີ່ເຂົາແຈ້ງມາເນາະ ຕາມທີ່ຂໍ້ມູນທີ່ຄຳແສງຟັງມາວ່າຊັ້ນຊະ ກະເປັນມື້ທີສີ່ ຊິເອີ້ນວ່າມື້ສຸດທ້າຍກໍວ່າໄດ້ເນາະພີ່ນ້ອງ ເພາະວ່າທາງອີ່ຫຍັງເອີ້ນວ່າ ທາງຄອບຄົວບໍ ຫຼືທາງຍາດຕິພີ່ນ້ອງເຂົານີ້ແຫຼະ ເຂົາວ່າເຂົາສັ່ງໃຫ້ຢຸດຕິເນາະ ບໍ່ໃຫ້ມີການຄົ້ນຫາ ບໍ່ມີການລົງໄປມຸດນ້ຳອີ່ຫຍັງນີ້ແຫຼະພີ່ນ້ອງ ກະສັ່ງໃຫ້ ຢຸດວ່າຊັ້ນຊະ ຂຶ້ນຈາກນ້ຳເນາະ ບໍ່ໃຫ້ລົງໄປພີ່ນ້ອງ ກໍສັ່ງໃຫ້ຍົກເລີກວ່າຊັ້ນຊະ ຍອມທາງໜ່ວຍງານທີ່ຄລິບກ່ອນເນາະ ເພິ່ນວ່າເພິ່ນຄຸຍກັບຝັ່ງໄທອີ່ຫຍັງນີ້ແຫຼະ ກະຄຸຍກັນບໍ່ໂອເຄ ບໍ່ຕົກລົງກັນຊ້ຳພີ່ນ້ອງ ກໍໄດ້ຍົກເລີກກັນກ່ອນເນາະ ເພາະວ່າມັນຫຼາຍຢ່າງວ່າຊັ້ນຊະ ຄຳແສງກໍບໍ່ຄ່ອຍໄດ້ເຂົ້າໄປອັນຖາມເລື່ອງລາວເນາະ ກໍມີແຕ່ຟັງເອົາຫ່າງໆວ່າຊັ້ນຊະ ແລ້ວກໍເອົາຕາມຂໍ້ມູນທີ່ເຮົາເຫັນຕົວຈິງເນາະພີ່ນ້ອງເນາະ. ຄຳແສງກໍຕິດຕາມຢູ່ເປັນຕະຫຼອດວ່າຊັ້ນຊະ ຢູ່ແຄມເຊຫັ້ນແຫຼະ ມື້ນີ້ກໍເປັນມື້ທີສີ່ວ່າຊັ້ນຊະ ເຂົາກໍໄດ້ສັ່ງໃຫ້ເຈົ້າໜ້າທີ່ກັບພີ່ນ້ອງ ກັບເບິດເນາະ ກໍຄືຕອນນີ້ນັ້ນບໍ່ມີໜ່ວຍງານໃດຢູ່ໃນຫັ້ນແລ້ວວ່າຊັ້ນຊະ ເພາະວ່າເຂົາສັ່ງຖອນເບິດເນາະ ຖອນຄືນເບິດ ຍາດຕິພີ່ນ້ອງກໍກັບເບິດແລ້ວ ກໍຄືບໍ່ມີແລ້ວພີ່ນ້ອງ ມີແຕ່ວ່າຍາດຕິພີ່ນ້ອງເຂົາວ່າຊິລົງໄປເລາະຍາມກາງເວັນເອົາເນາະ ຍາມກາງເວັນຄືແບບນີ້ນີ້ ເຂົາຊິເອົາໄປຍ່າງເລາະ ຢ້ານວ່າແບບປາຕິຫານກໍວ່າໄດ້ພີ່ນ້ອງ ເພາະວ່າອັນສົບນະຢູ່ຖ້ຳວ່າຊັ້ນຊະ ຢູ່ຖ້ຳ ແລ້ວກໍຍາມກາງເວັນນີ້ເພິ່ນກໍໄປເລາະ ບາງເທື່ອອາດຈະພູກໍມີເນາະພີ່ນ້ອງເນາະ ໄປເລາະຕາມລິມແມ່ນ້ຳເຊຫັ້ນແຫຼະ ຝັ່ງນັ້ນຝັ່ງນີ້ເນາະ ຂີ່ເຮືອເລາະໄລຍະປະມານກິໂລ 2 ກິໂລພີ່ນ້ອງວ່າຊັ້ນຊະ ອາດຈະພໍ້ຮ່າງກໍມີເນາະ ອັນນີ້ມັນກໍແລ້ວແຕ່ຂອງອັນນັ້ນເຂົາເນາະພີ່ນ້ອງເນາະ ເຮົາກໍບໍ່ໄດ້ເຂົ້າໄປອັນນັ້ນດອກ ເບິ່ງຫ່າງໆວ່າຊັ້ນຊະ ແລ້ວກໍໃຫ້ຂໍ້ມູນພໍ່ແມ່ພີ່ນ້ອງເນາະ ຫຼາຍໆຄົນກໍຖາມກັນເຂົ້າມາພີ່ນ້ອງເນາະ ບໍ່ວ່າຈະເປັນທາງເຟສບຸກ ແລ້ວກໍຢູທູບເນາະພີ່ນ້ອງ ຢູທູບກໍໃຫ້ຄວາມສົນໃຈຫຼາຍ ເຟສບຸກແຮ່ງໃຫ້ຄວາມສົນໃຈຫຼາຍເນາະພີ່ນ້ອງເນາະ ເພາະວ່າພີ່ນ້ອງອັນທາງບ້ານເຮົາກໍຕິດຕາມຫຼາຍແຮງອີ່ຫຼີ ທາງເຟສບຸກກໍເນາະ ຕາມກັນເຂົ້າມາຈົນຄຳແສງຕອບບໍ່ຫວັ່ນບໍ່ໄຫວ ຕອບທັງອັນຄອມເມັນບໍ່ໄດ້ ກໍຊິມາເຮັດຄລິບຕອບເອົາເນາະ ເພາະວ່າຄລິບທາງເຟສບຸກກໍລົງໄດ້ເປັນບາງສ່ວນ ມັນລົງໄດ້ບໍ່ຍາວພີ່ນ້ອງ ຍາວສຸດແມ່ນນາທີກັບ 30 ວິ ນາທີເຄິ່ງວ່າຊັ້ນຊະ ເຟສບຸກນະລົງໄດ້ຍາວສຸດປະມານນັ້ນເນາະ ເພາະວ່າມັນກຳນົດໃຫ້ເທົ່ານັ້ນ ມັນກໍລົງໃຫ້ ມັນກໍເລີຍຂາດເປັນບາງຊ່ວງບາງຕອນເນາະພີ່ນ້ອງເນາະ. ກະຊິມາເວົ້າຕົ້ນປາຍສາເຫດເນາະພີ່ນ້ອງ ເຫດເກີດຂຶ້ນທີ່ແມ່ນ້ຳເຊ ບ້ານນາໂນນບົງ ກໍຄືບ້ານຄຳແສງເອງແຫຼະ ເຂດເມືອງແຂວງສາລະວັນເຮົາ ເປັນບ້ານອັນນີ້ເນາະ ໜອງໂພ ເປັນບ້ານໜອງໂພເນາະ ໄວກາງຄົນ 41 ປີ ເພິ່ນມາຫາກິນວ່າຊັ້ນຊະ ແລ້ວກໍມີໝູ່ມີພວກຢູ່ບ້ານຄຳແສງວ່າຊັ້ນຊະ ແລ້ວຮູ້ຈັກຮັກແພງກັນ ແລ້ວກໍຊວນກັນລົງມາຫາກິນຢູ່ແມ່ນ້ຳເຊ ບ້ານຄຳແສງວ່າຊັ້ນຊະ ບ້ານເຂົາກໍອອກຈາກບ້ານຄຳແສງໄປກໍຫຼາຍກິໂລ ເປັນ 10 ໂລພຸ້ນແຫຼະ ແຕ່ວ່າເຂົາກໍມາໂດຍຄວາມມີໝູ່ມີພວກວ່າຊັ້ນຊະ ແລ້ວກໍມາຫາກິນຫາຢາກນຳ ມາມຸດນ້ຳວ່າຊັ້ນຊະ ກະຫາກິນ ກະມາໄດ້ສອງສາມເທື່ອແຫຼະພີ່ນ້ອງ ອັນນີ້ກະເປັນຕາມທີ່ໄດ້ຍິນມາເຂົາວ່າ ອັນນີ້ເປັນເທື່ອທີສາມເນາະ ເທື່ອທີສາມ ແຕ່ວ່າຖ້ຳນີ້ນະ ເພິ່ນເຂົ້າເປັນເທື່ອແລກພີ່ນ້ອງເນາະ ຕາມທີ່ໄດ້ຍິນມາ ມາແຕ່ລະເທື່ອສອງເທື່ອກ່ອນນັ້ນບໍ່ໄດ້ເຂົ້າຖ້ຳພີ່ນ້ອງ ຖ້ຳອັນນີ້ຫັ້ນເພິ່ນບໍ່ເຄີຍເຂົ້າເນາະ ແຕ່ວ່າມາແລ້ວ ແຕ່ວ່າບໍ່ເຄີຍເຂົ້າ ແຕ່ລອບນີ້ຫັ້ນເຂົ້າເນາະ ເພິ່ນຖາມຫາຖ້ຳພີ່ນ້ອງ ກໍເລີຍເຂົ້າໄປເນາະ ກໍເກີດເຫດ ຈຸດເກີດເຫດແຫຼະພີ່ນ້ອງ ຢູ່ປາກຮ່ອງຄັນໜອງໄຊພີ່ນ້ອງ ຄັນໜອງໄຊ ປາກຮ່ອງໜອງໄຊພີ່ນ້ອງເນາະ ກໍຢູ່ໃນເຂດລະຫວ່າງບ້ານນາບົງ ບ້ານໝຶກຂາມແຫຼະພີ່ນ້ອງ ກໍບໍ່ໄກເນາະ ຈາກເຮືອນໄປກໍປະມານ 5-6 ກິໂລພີ່ນ້ອງ ຂີ່ລົດໄປໃກ້ໆນີ້ແຫຼະ ກໍເກີດເຫດຂຶ້ນ ຄາດການວ່າຕາມທີ່ໝູ່ພວກທີ່ໄປນຳກັນນະ ໄປມຸດປານະ ໄປຍິງປານະ ໝູ່ພວກທີ່ໄປນຳກັນນະ ເຂົາວ່າມຸດໄລ່ປາເນາະ ຍິງປາ ໄລ່ປາສູດ ປາໃຫຍ່ຫັ້ນແຫຼະ ໄລ່ເຂົ້າໄປທາງຖ້ຳເນາະ ແຕ່ວ່າບໍ່ໄດ້ມຸດໃນຖ້ຳດອກ ມຸດຂ້າງໆຖ້ຳແຫຼະ ແຕ່ວ່າໄລ່ປາໄປທາງຖ້ຳເນາະ ຜູ້ນີ້ນະເພິ່ນມີຄວາມສາມາດທາງດ້ານອັນກັ້ນຫາຍໃຈເນາະ ກັ້ນອີ່ຫຍັງເອີ້ນວ່າ ໄດ້ດົນແຮງພີ່ນ້ອງ ກັ້ນຫາຍໃຈໄດ້ດົນແຮງອີ່ຫຼີ ເພິ່ນລົງໄປເທື່ອໜຶ່ງອັນລະດັບ 2 ນາທີປາຍ 3 ນາທີເນາະພີ່ນ້ອງເນາະ ຄວາມເພິ່ນກັ້ນໄປ ກັ້ນລົມຫາຍໃຈໄດ້ຫັ້ນນະ ແບບສຸດຍອດເລີຍແຫຼະພີ່ນ້ອງ ເຂດນີ້ກໍ ຫ້ວຍ ຢາກອັນດັບໜຶ່ງພຸ້ນແຫຼະພີ່ນ້ອງເນາະ ກິນມາກໍຫຼາຍເລີຍພີ່ນ້ອງ ປູປາ ມຸດມາ ໄປມຸດມາເບິດເລີຍແຫຼະ ຢູ່ໃສກັນເນາະພີ່ນ້ອງ ຖືວ່າສຸດຍອດເລີຍຜູ້ນີ້ເນາະ ເພິ່ນເກັ່ງອີ່ຫຼີ ກິນມາຫຼາຍ ລົງໄປເພິ່ນກະນຳປາໄປທາງຖ້ຳເນາະ ຕາມທີ່ເພິ່ນນັ້ນເວົ້າສູ່ຟັງເນາະ ຄຳແສງກະເອົາມາເລົ່າຕໍ່ພີ່ນ້ອງ ກະໝູ່ຢູ່ເທິງກະຖ້າຢູ່ເຮືອເນາະ ເພາະວ່າມັນກາງແມ່ນ້ຳເຊມັນກະກວ້າງເຕີບເນາະ ເພິ່ນມຸດຢູ່ກາງວັງ ຖ້າຢູ່ເຮືອບໍ່ເຫັນຂຶ້ນມາຈັກເທື່ອພີ່ນ້ອງເນາະ ລົງໄປຊື່ຖ້ຳຫັ້ນແຫຼະ ຂ້າງໆຖ້ຳຫັ້ນແຫຼະ ແຕ່ວ່າບໍ່ເຫັນຂຶ້ນມາຈັກເທື່ອເນາະ ກໍຄາດການວ່າເຂົ້າຖ້ຳ. ແລ້ວກໍໝູ່ອີກສອງຄົນທີ່ລົງມຸດນຳກັນນະ ເຂົາກໍນຳຫາພີ່ນ້ອງ ນຳຫາວ່າຄາດການວ່າເຂົ້າຖ້ຳ ເຂົາກໍນຳຫາເນາະ ສ່ອງໄຟເຂົ້າຖ້ຳ ເພິ່ນວ່າປິດໄຟ ແລ້ວກໍລົງໄປໃນຖ້ຳ ໃນປາກຖ້ຳ ແລ້ວກໍຟັງສຽງເນາະ ຟັງສຽງກໍຄືໄດ້ຍິນສຽງຄົນນີ້ແຫຼະ ຄືໄດ້ຍິນສຽງແບບ ສຽງຄົນດີ້ນວ່າຊັ້ນຊະ ຢູ່ທາງໃນຖ້ຳນະ ກຶກກັກ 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 ອີ່ຫຍັງນີ້ແຫຼະ ປະມານນີ້ແຫຼະ. ຕອນບໍ່ເຫັນຕອນແລກເລີຍເນາະ ເຂົານຳລົງໄປນະ ໝູ່ເຂົານະ ວ່າມີສຽງດັງຢູ່ໃນເນາະ ແລ້ວກະລົງໄປປິດໄຟເນາະ ປິດໄຟແລ້ວກະແນມເບິ່ງໃນຖ້ຳ ຢ້ານວ່າເຫັນແສງໄຟນະພີ່ນ້ອງ ແສງໄຟ ເພາະວ່າເຂົາດຳນ້ຳຍິງປາກາງຄືນນີ້ ເຂົາຊິໃຊ້ໄຟສາຍໄຟໂຄມນະສ່ອງ ອາດຈະເຫັນເນາະ ເຂົາເລີຍປິດໄຟແລ້ວກະແນມຫາ ມັນກໍບໍ່ເຫັນພີ່ນ້ອງ. ແຕ່ວ່າເຂົາວ່າໄດ້ຍິນສຽງເນາະ ໄດ້ຍິນສຽງຢູ່ໃນຖ້ຳນັ້ນ ກຶກກັກ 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 ເພິ່ນວ່າອາດຈະຄາດການວ່າ ຄັນວ່າຢູ່ໃນຖ້ຳອີ່ຫຼີກະ ອາດຈະເປັນຕອນແບບຕອນກະວົນກະວາຍນະ ຕອນໃຈຊິຂາດວ່າຊັ້ນຊະເນາະ. ແຕ່ວ່າເຂົ້າໄປບໍ່ໄດ້ພີ່ນ້ອງ ໝູ່ເພິ່ນກໍເຂົ້າໄປໄດ້ປະມານແມັດສອງແມັດນີ້ແຫຼະ ເຂົ້າໄປໃນຖ້ຳ ພາຍໃນຖ້ຳ ເພາະວ່າຖ້ຳມັນກວ້າງອີ່ຫຼີພີ່ນ້ອງເນາະ ຍ່າງເຂົ້າໄດ້ເລີຍຖ້ຳນີ້ ປະມານ 2 ແມັດເນາະ ປາກຖ້ຳນະ 2 ແມັດ 2 ແມັດກວ່າພີ່ນ້ອງ ປາກຖ້ຳຄວາມກວ້າງນະ ຍ່າງເຂົ້າໄປໄດ້ສະບາຍເລີຍ ໃສ່ລົດອີແຕັກຂັບເຂົ້າໄປໄດ້ສະບາຍເລີຍ ປາກຖ້ຳຄວາມມັນກວ້າງເນາະ. ເຂົາກໍເຂົ້າໄປໄດ້ປະມານແມັດສອງແມັດນີ້ແຫຼະ ເຂົາເຂົ້າໄປນຳເນາະ ເຂົາກໍບໍ່ກ້າເຂົ້າໄປ ເພາະວ່າບໍ່ມີເຄື່ອງຊ່ວຍຫາຍໃຈເດ້ພີ່ນ້ອງ ເຂົາແບບກັ້ນໃຈແບບອັນນີ້ເລີຍເນາະ ສົດໆເລີຍພີ່ນ້ອງ ໄດ້ແຕ່ໜ້າກາກເທົ່ານັ້ນແຫຼະ ໃສ່ນຳລົງໄປເນາະ. ເຂົາກໍຄາດການວ່າຢູ່ໃນຖ້ຳພີ່ນ້ອງ ແລ້ວກໍມື້ທີໜຶ່ງ ມື້ທີສອງມາກໍນຳ ແຕ່ວ່າຢູ່ເຂດນີ້ເນາະ ເຂົາກໍພົວພັນຫຼາຍຢ່າງ ມັນບໍ່ມີອັນຖັງອອກຊີເຈນເນາະພີ່ນ້ອງເນາະ ທີ່ຊິໃສ່ດຳນ້ຳລົງໄປເນາະ ເຂດນີ້ມັນກໍບໍ່ມີໜ່ວຍງານຕ່າງໆ ກໍຈະວ່າຈັ່ງໃດພີ່ນ້ອງ ກໍຕາມທີ່ພີ່ນ້ອງໄດ້ເຫັນນັ້ນແຫຼະ ຄຳແສງກໍຖ່າຍໃຫ້ເບິ່ງເນາະ. ມື້ທີສອງ ມື້ທີສາມກໍແລ້ວເນາະ ມຸດກໍມຸດລົງໄປກໍໃສ່ເຫຼັກ ເຫຼັກຂໍ ເຫຼັກແຫຼມ ເຫຼັກອັນນີ້ ໃສ່ໄມ້ແລ້ວກໍເກາະໃນຖ້ຳເນາະພີ່ນ້ອງເນາະ ບໍ່ສາມາດທີ່ຈະເຂົ້າໄປໄດ້ ບໍ່ກ້າວ່າຊັ້ນຊະ ບໍ່ກ້າເອົາຊີວິດໄປສ່ຽງ ເຂົາກໍໄດ້ເຮັດແຕ່ຈັ່ງຊັ້ນແຫຼະພີ່ນ້ອງ ເມື່ອຍມຸດເມື່ອຍເກາະແຫຼະພີ່ນ້ອງ ເກາະເນາະ. ແລ້ວກໍມີສິ່ງທີ່ເກີດຂຶ້ນຄືໃນຄລິບຫັ້ນແຫຼະ ເພິ່ນມາທຽມມາເຂົ້າວ່າຊັ້ນຊະ ໃນຄລິບທີສອງບໍ ຄລິບທີສອງ ຫຼື ຄລິບທີສາມນີ້ແຫຼະ ເພິ່ນມາເຂົ້າເນາະ ຄລິບທີສອງແມ່ນແຫຼະ ເພິ່ນມາທຽມມາເຂົ້າສິງຮ່າງອັນນ້ອງສາວເພິ່ນບໍ ຜູ້ຍິງນະ ເພິ່ນມາເຂົ້າ ເພິ່ນວ່າບໍ່ຕ້ອງມາເອົາ ບໍ່ຕ້ອງມານຳ ເມືອໂລດ ຂ້ອຍຊິຢູ່ນີ້ ເພິ່ນນະ ເພິ່ນຊິຢູ່ນີ້ເນາະ ເພິ່ນບໍ່ກັບ ເພິ່ນນະ ໄລ່ໃຫ້ທັງຄອບຄົວພໍ່ແມ່ພີ່ນ້ອງກັບ ບໍ່ຕ້ອງມານຳຂ້ອຍ ບໍ່ຕ້ອງມາຫາຂ້ອຍ ຂ້ອຍຊິຢູ່ນີ້ ຂ້ອຍບໍ່ເມືອເນາະ ກໍປະມານນີ້ພີ່ນ້ອງ. ແລ້ວກໍມື້ທີສາມມື້ນັ້ນເນາະ ມື້ທີ່ເພິ່ນໄລ່ ແລ້ວກໍມື້ທີສີ່ກໍຄືມື້ນີ້ ເພິ່ນກໍຍຸຕິມື້ນີ້ ຍຸຕິ ຢຸດຄົ້ນຫາທຸກພາກສ່ວນເລີຍພີ່ນ້ອງ. ມີແຕ່ວ່າໄປເລາະ ຍາດຕິພີ່ນ້ອງເຂົາໄປເລາະຍາມກາງເວັນແຫຼະ ເລາະເບິ່ງ ຢ້ານວ່າມັນພູວ່າຊັ້ນຊະ ພໍໄດ້ສົບ ລາກໄຮ້ວິນຍານຂຶ້ນໄປເຮັດພິທີກຳຢູ່ບ້ານຢູ່ເມືອງເຂົາເນາະ ເຂົາກໍມີຄວາມເຊື່ອຈັ່ງຊັ້ນເນາະ. ແລ້ວກໍໄດ້ຍິນມາວ່າຕອນແລງພີ່ນ້ອງ ເຂົາໄປຕາມຄວາມເຊື່ອເດ້ ເຂົາໄປເບິ່ງໝໍດູໝໍເດົາມາ ເຂົາວ່າ ອັນ ເພິ່ນຊິສົ່ງເນາະ ເພິ່ນໄປບະໄປບົນມາແຫຼະ ເພິ່ນຊິສົ່ງປະມານຕອນ 7 ໂມງແລງພີ່ນ້ອງ ເພິ່ນຊິສົ່ງຂຶ້ນມາແຕ່ນ້ຳຫັ້ນນະ ເຈົ້າຖິ່ນເຈົ້າຖານຢູ່ຫັ້ນແຫຼະ ເພິ່ນຜູ້ປົກປັກຮັກສາຢູ່ຫັ້ນເນາະ ດູແລ ເພິ່ນວ່າເພິ່ນຊິສົ່ງຮ່າງນັ້ນຕອນ 7 ໂມງແລງ ກໍປະມານທຸ່ມໜຶ່ງ ຄັນເປັນປະເທດໄທກໍ ເຂົາຊິເອີ້ນວ່າທຸ່ມໜຶ່ງ ທຸ່ມກວ່າໆເນາະ ບ້ານເຮົາກໍ 7 ໂມງກວ່າໆ ພີ່ນ້ອງ 7 ໂມງແລງ ກໍຈັ່ງລໍຖ້າກັນອີກເທື່ອໜຶ່ງເນາະ. ດຽວຄັນວ່າເພິ່ນສົ່ງອີ່ຫຼີເນາະ ກະຄຳແສງກະຊິຖ່າຍທອດ ແລ້ວກະຊິບອກພີ່ນ້ອງຜ່ານອັນນີ້ຄືເກົ່າເນາະພີ່ນ້ອງເນາະ ຖ້າຕິດຕາມນຳກັນ. ຖ້າວ່າເພິ່ນບໍ່ສົ່ງກະຄລິບນີ້ກະເປັນຄລິບສຸດທ້າຍແລ້ວພີ່ນ້ອງ ກະຊິປະມານນັ້ນເນາະພີ່ນ້ອງເນາະ ຕາມທີ່ໄດ້ຕິດຕາມຂ່າວສານມາ. ເອົາລະ ເຈີກັນຄລິບໜ້າ EP ໜ້າພີ່ນ້ອງ ກະເວົ້າຫຼາຍແຫຼະ 11 ນາທີແຫຼະ ມີແຕ່ວ່າສະແດງຄວາມເສຍໃຈທາງຄອບຄົວເພິ່ນເນາະ ຍາດຕິພີ່ນ້ອງເພິ່ນເນາະ ສະແດງຄວາມເສຍໃຈນຳຫຼາຍໆພີ່ນ້ອງ ແລ້ວກະທີມງານທີ່ມາຊ່ວຍເຫຼືອຫັ້ນແຫຼະເນາະ ເປັນກຳລັງໃຈໃຫ້ ເສຍໃຈນຳເດີ. ຄຳແສງກະຈັກຊິເຮັດຈັ່ງໃດ. ໂອເຄພີ່ນ້ອງ ເຈີກັນຄລິບໜ້າ EP ໜ້າ ພີ່ນ້ອງ ຜູ້ໃດເບິ່ງຄລິບນີ້ແຕ່ຕົ້ນຈົນຈົບກະກົດໄລກົດແຊໃຫ້ນຳແດ່ພີ່ນ້ອງ ສູ້ໆ ພີ່ນ້ອງ ບາຍບາຍ ສະບາຍດີເດີ.